ສະບາຍດີ. ມື້ນີ້ນະ ມາເຮັດເຂົ້າປຽກ ເຂົ້າປຽກເສັ້ນ ຫຼືວ່າພາສາໄທຊິເອີ້ນວ່າກວຍຈັບຢວນນີ້ ເສັ້ນເຂົ້າປຽກ ເຂົ້າປຽກລາວ ພາສາໄທກວຍຈັບຢວນ. ເຮົາຕົ້ມນ້ຳຊຸບເນາະ ເຈົ້າໄດ້ຕົ້ມ ຂ້ອຍຕົ້ມນ້ຳຊຸບນີ້ຊິມີຕີນໝູ ຫຼືວ່າຕີນຈອກໝູເນາະ ບໍ່ຮູ້ວ່າຝັ່ງນັ້ນເພິ່ນເອີ້ນວ່າຈັ່ງໃດ. ຕອນອັນນີ້ ຕອນຈະເອີ້ນ ພາສາລາວຈະເອີ້ນຕີນໝູ ຫຼືວ່າຂາໝູ ຫຼືຕີນຈອກໝູ. ແລ້ວກະມີຊີ້ນເນາະ ຊີ້ນສົດ ຊີ້ນຂາໝູ ຊີ້ນກົ້ນໝູ ຊີ້ນສະໂພກໝູ ຊີ້ນສະໂພກໝູ ຈະເອົາມາຊອຍເປັນຕ່ອນຈັ່ງຊີ້ ແລ້ວກະຕົ້ມລົງ ມັນສຸກແລ້ວກະຈະເອົາມາຊອຍເປັນເສັ້ນເນາະ ຊີ້ນສະໂພກໝູຈະເອົາມາຊອຍເປັນເສັ້ນ. ຕີນຈອກນີ້ເຮົາກະຈະ ມັນເປື່ອຍແລ້ວເຮົາກະຈະກິນແບບຊີ້ເລີຍເນາະ ຈະກິນເລີຍ. ໂອ້ ເປື່ອຍ. ນ້ຳຊຸບມັນກະບໍ່ໄດ້ມີຫຍັງຫຼາຍ ນ້ຳຊຸບມັນກະຈະມີຮາກຫອມປ້ອມ ຫອມແດງ ແລ້ວກະຂີງ ແລ້ວກະຜົງປຸງລົດ ເກືອ ແປ້ງນົວ ເທົ່ານັ້ນເນາະ. ສູດຂ້ອຍມັນຈະບໍ່ອັນນັ້ນຫຼາຍ ຈະບໍ່ໄດ້ໃສ່ຫຼາຍອັນຫັ້ນນະ ແບບເຮັດເປັນແບບບ້ານໆ ສະໄໝຕອນແມ່ຂ້ອຍເຮັດໃຫ້ຂ້ອຍກິນຍັງນ້ອຍ ກະເພິ່ນກະແຮ່ງບໍ່ມີຫຍັງໃສ່ເລີຍ ໃສ່ແຕ່ຂີງ ຮາກຫອມປ້ອມເພິ່ນໜ້າຈະບໍ່ໃສ່ ຫອມແດງກະໜ້າຈະບໍ່ໃສ່. ຮາກຫອມປ້ອມນີ້ແມ່ນຮາກຜັກຊີ ຖ້າເປັນພາສາໄທເນາະ ເຂົາເຈົ້າເອີ້ນຫອມປ້ອມ ຈະເອີ້ນຜັກຊີຝຣັ່ງ ຫຼືວ່າຜັກຊີ ກະບໍ່ແນ່ໃຈເນາະ ຄັນເອີ້ນຜິດກະຂໍໂທດຂໍອະໄພ ເພາະວ່າພາສາລາວແມ່ນຫອມປ້ອມ ຕົ້ນຫອມ ຕົ້ນຫອມແມ່ນຫອມບົ່ວເນາະ ພາສາໄທ ກະບໍ່ແນ່ໃຈເນາະ ຂ້ອຍກະສັບສົນ ຂ້ອຍກະປູໆປາໆໄປແດ່ຫັ້ນນະ ຮູ້ແດ່ບໍ່ຮູ້ແດ່ພາສາໄທ ຄັນເວົ້າຜິດກະຂໍໂທດຂໍອະໄພເດ້. ຊີ້ນເຮົາກັບຕີນຈອກໝູເຮົາແລ້ວ ອັນສຸກແລ້ວ ສຸກແລ້ວ ບໍ່ແມ່ນສຸກແລ້ວ ເປື່ອຍແລ້ວ ມັນເປື່ອຍແລ້ວ ຕີນຈອກໝູເປື່ອຍແລ້ວ ເຮົາຈະຕັກອອກ ຕັກຕີນຈອກໝູອອກມາ ແລ້ວອັນຊີ້ນຫັ້ນເຮົາຈະເອົາມາຊອຍເປັນເສັ້ນ ຈັ່ງໃດກະຝາກຕິດຕາມ ຝາກກົດໄລກົດແຊ ຕິດຕາມຊ່ອງນາງບ້ານໆ ນາງອາຫານບ້ານເຮົານີ້ເດີພີ່ນ້ອງ ໝູ່ເພື່ອນ ທາງຢູທູບກະດີ ທາງເຟສບຸກ ຕິກຕັອກ ອະໄລກະດີເນາະ ຕິດຕາມຂ້ອຍແດ່ ຂ້ອຍກະຕັ້ງໃຈມາເຮັດຄລິບອອກໃຫ້ພໍ່ແມ່ພີ່ນ້ອງເບິ່ງວ່າການດຳລົງຊີວິດອາຫານຂອງການກິນຂອງຂ້ອຍແຕ່ລະມື້ມີຫຍັງແດ່ ເປັນຈັ່ງໃດ. ຂອບໃຈທີ່ຕິດຕາມກັນຕະຫຼອດ. ນີ້ເຮົາກະຈະເອົາອອກມາຈັ່ງຊີ້ ເຈົ້າ ປະມານນີ້ ເຂົ້າປຽກລາວ ຫຼືວ່າກວຍຈັບຢວນ ພັກໄວ້ກ່ອນເນາະ. ແລ້ວບາດນີ້ເຮົາກະຈະມາລ້າງເສັ້ນໃສ່ ເສັ້ນເຂົ້າປຽກເຮົານີ້ ເຮົາຊິລ້າງກ່ອນ. ຈະຕົ້ມລົງເລີຍເນາະ ຂ້ອຍຈະຕົ້ມລົງເລີຍສູດຂ້ອຍ. ຖ້າເຂົາເຈົ້າຂາຍ ເຂົາເຈົ້າຈະຕົ້ມເທື່ອລະຖ້ວຍເນາະ ເທື່ອລະຖ້ວຍ ພາສາໄທວ່າຊາມເນາະ ເທື່ອລະຊາມ ພາສາໄທ ພາສາລາວຖ້ວຍ ພາສາລາວ ພາສາໄທຊາມ ພາສາໄທຄັນ ພາສາລາວຄັນເວົ້າຊາມລະແມ່ນອັນນີ້ເນາະ ແມ່ນອັນນີ້ ພາສາໄທຈະເອີ້ນກະລະມັງເນາະ ໂຕນີ້. ໃສ່ອີກກ່ອນ ເພາະວ່າຂ້ອຍຊິເຮັດໃຫ້ລູກນ້ອງຂ້ອຍກິນ. ລູກນ້ອງຂ້ອຍກິນຫຼາຍ ເສັ້ນເຂົ້າປຽກ. ໄວ້ບາດນີ້ ໂອ້ ຕົ້ມຫຼາຍຢູ່ເດ້ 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 ເອົາປະໄວ້ໃຫ້ມັນສຸກ. ໄປ ດຽວເຮົາຊິມາຊອຍຊີ້ນເນາະ ປະຖ້າເສັ້ນມັນສຸກ ເຮົາຊິມາຊອຍຊີ້ນ ຊອຍ ສັ້ນ. ຫຼັງຈາກຊອຍຊີ້ນໝູແລ້ວ ເສັ້ນເຂົ້າປຽກສຸກແລ້ວ ເຮົາກໍເອົາລົງໝໍ້ເນາະ ລົງໝໍ້ແລ້ວເຮົາກໍຄົນ ກໍຖືວ່າແລ້ວເນາະ ແລ້ວລະເດີພີ່ນ້ອງເດີ ເຂົ້າປຽກ.